ໄລຍະນີ້ມາທີ່ຂ່າວບັນຍາກາດຂອງບັນດາມວນຊົນທີ່ເຂົ້າຮ່ວມຂະບວນຍ່າງ ເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຢ່າງຄຶກຄື້ນ ແລະ ມີຄວາມໝາຍທາງດ້ານປະຫວັດສາດ. ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ຮ່ວມກັບນະຄອນຫຼວງວຽງຈັນ ຈັດຂະບວນການຍ່າງເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນວັນທີ 15 ມີນາ 2025 ທີ່ສວນປະຕູໄຊ. ໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ພ້ອມດ້ວຍບັນດາການນຳພັກ, ລັດ, ພະນັກງານລັດຖະກອນ, ຕາງໜ້າຈາກແຕ່ລະພາກສ່ວນ ແລະ ມວນຊົນນະຄອນຫຼວງວຽງຈັນເຂົ້າຮ່ວມ. ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ ໄດ້ຫວນຄືນໂດຍສັງເຂບກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີຜ່ານມາ ທີ່ໄດ້ນຳພາປະຊາຊົນລາວຕໍ່ສູ້ກູ້ຊາດ ແລະ ສ້າງສາພັດທະນາປະເທດ ນັບມື້ນັບໄດ້ຮັບການພັດທະນາຢ່າງຕໍ່ເນື່ອງ. ກິດຈະກຳໃນຄັ້ງນີ້ແມ່ນກິດຈະກຳໜຶ່ງເພື່ອສ້າງຂະບວນການຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ໂດຍປີ 2025 ເປັນປີທີ່ມີຄວາມໝາຍສຳຄັນທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພ້ອມກັນສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມນັ້ນ ເປັນປີມ້ວນທ້າຍແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຕິດພັນກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນ, ການກະກຽມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທັງແມ່ນໃນໄລຍະທີ່ປະເທດສືບຕໍ່ປະເຊີນກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍດ້ານ. ຕະຫຼອດໄລຍະ 70 ປີ, ພັກເຮົາຍາມໃດກໍໄດ້ເຮັດພາລະບົດບາດເປັນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ລະບອບປະຊາທິປະໄຕປະຊາຊົນ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊາວກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ສະນັ້ນ, ພັກເຮົາໄດ້ມີບຸນຄຸນອັນໃຫຍ່ຫຼວງຕໍ່ຊາດ ແລະ ຕໍ່ປະຊາຊົນ. ພວກເຮົາຄວນຈົດຈຳບຸນຄຸນຂອງພັກໄວ້ຢ່າງບໍ່ມີວັນລືມ. ຕໍ່ຜົນງານອັນໃຫຍ່ຫຼວງຂອງພັກປະຊາຊົນປະຕິວັດລາວ, ກົມການເມືອງສູນກາງພັກຈຶ່ງເຫັນດີໃຫ້ຈັດພິທີສະເຫຼີມສະຫຼອງສາມວັນປະຫວັດສາດຢ່າງເປັນຂະບວນຟົດຟື້ນແຂງແຮງໃນຂອບເຂດທົ່ວປະເທດ. ພິທີເປີດຂະບວນຍ່າງກໍແມ່ນກິດຈະກຳໜຶ່ງທີ່ນອນຢູ່ໃນການເຄື່ອນໄຫວສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດ ທີ່ຄະນະກຳມະການລະດັບຊາດກຳນົດໃຫ້ຈັດຂຶ້ນ ເພື່ອເປັນໂອກາດໃຫ້ພະນັກງານລັດຖະກອນ, ນັກຮົບ, ມວນຊົນຊັ້ນຄົນຕ່າງໆ ທົ່ວປວງຊົນ ກໍຄືຊາວນະຄອນຫຼວງວຽງຈັນ ໄດ້ມາຍ່າງເພື່ອຄວາມສາມັກຄີເປັນປຶກແຜ່ນ. ໃນໂອກາດອັນມີຄວາມໝາຍສຳຄັນນີ້, ຕາງໜ້າໃຫ້ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ຮ່ວມກັບນະຄອນຫຼວງວຽງຈັນ, ຂ້າພະເຈົ້າຂໍເປີດພິທີຂະບວນຍ່າງເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ໝັ້ນຍືນ. ຂອບໃຈ. ຕະຫຼອດໄລຍະ 70 ປີ, ພັກເຮົາຍາມໃດກໍໄດ້ເຮັດພາລະບົດບາດເປັນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ສະນັ້ນ, ພັກເຮົາໄດ້ມີບຸນຄຸນອັນໃຫຍ່ຫຼວງຕໍ່ຊາດ ແລະ ປະຊາຊົນ. ພວກເຮົາຄວນຈົດຈຳບຸນຄຸນຂອງພັກໄວ້ຢ່າງບໍ່ມີວັນລືມ. ຕໍ່ຜົນງານອັນໃຫຍ່ຫຼວງຂອງພັກປະຊາຊົນປະຕິວັດລາວ, ກົມການເມືອງສູນກາງພັກຈຶ່ງເຫັນດີໃຫ້ຈັດພິທີສະເຫຼີມສະຫຼອງສາມວັນປະຫວັດສາດຢ່າງເປັນຂະບວນຟົດຟື້ນແຂງແຮງໃນຂອບເຂດທົ່ວປະເທດ. ພິທີເປີດຂະບວນການຍ່າງກໍແມ່ນກິດຈະກຳໜຶ່ງທີ່ນອນໃນບັນດາການເຄື່ອນໄຫວສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດ ທີ່ຄະນະກຳມະການຊີ້ນຳລະດັບຊາດກຳນົດໃຫ້ຈັດຂຶ້ນ ເພື່ອເປີດໂອກາດໃຫ້ພະນັກງານ, ລັດຖະກອນ, ນັກຮົບ, ມວນຊົນ, ຊັ້ນຄົນຕ່າງໆ ທົ່ວປວງຊົນ ກໍຄືຊາວນະຄອນຫຼວງວຽງຈັນ ໄດ້ມາຍ່າງເພື່ອຄວາມສາມັກຄີເປັນປຶກແຜ່ນ ໃນໂອກາດອັນມີຄວາມໝາຍສຳຄັນນີ້. ຕາງໜ້າໃຫ້ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ຮ່ວມກັບນະຄອນຫຼວງວຽງຈັນ, ຂ້າພະເຈົ້າຂໍເປີດພິທີຂະບວນຍ່າງເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ໂດຍເລີ່ມຕົ້ນການຍ່າງແມ່ນເລີ່ມຈາກຈຸດປະຕູໄຊ, ຍ່າງອ້ອມໄປສຳນັກງານປະທານປະເທດ ແລ້ວກັບມາສິ້ນສຸດຢູ່ປະຕູໄຊ, ໂດຍປະກອບມີກ້ອນກຳລັງຈາກສາມອົງການຈັດຕັ້ງມະຫາຊົນ. ນອກຈາກກິດຈະກຳການຍ່າງແລ້ວ, ພາຍໃນງານໄດ້ມີການຖາມຕອບຄວາມຮູ້ຮອບຕົວ ກ່ຽວກັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເພື່ອສ້າງບັນຍາກາດຄຶກຄື້ນ ແລະ ມີຄວາມໝາຍຍິ່ງຂຶ້ນ.